ສວນບັນດາເຜົ່າ ຈັດພິທີຖະແຫຼງຂ່າວການຈັດງານບຸນໜໍ່ເປເຈົ້າ ແລະ ການປະກວດນາງສາວເຜົ່າມົ້ງນະຄອນຫຼວງວຽງຈັນ ປະກວດນັກຮ້ອງສຽງດີປະຈຳປີ 2026. ທ່ານ ພູວົງ ພະມີສິດ ປະທານສວນບັນດາເຜົ່າ ກ່າວໃນພິທີຖະແຫຼງຂ່າວວັນທີ 15 ພະຈິກວ່າ ການຈັດງານບຸນໜໍ່ເປເຈົ້າ, ການປະກວດນາງສາວເຜົ່າມົ້ງນະຄອນຫຼວງວຽງຈັນ ແລະ ການປະກວດນັກຮ້ອງສຽງດີປະຈຳປີ 2026 ແມ່ນຈະໄດ້ຈັດຂຶ້ນໃນລະຫວ່າງວັນທີ 12 ຫາ 14 ທັນວາ 2025 ທີ່ສວນບັນດາເຜົ່າ ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ສຳລັບບຸນໜໍ່ເປເຈົ້າປະຈຳປີ 2026 ນີ້ ຈະມີຄວາມພິເສດກວ່າທຸກໆປີ, ເຊິ່ງໃນນີ້ທາງສວນບັນດາເຜົ່າຈະໄດ້ຈັດງານດັ່ງກ່າວຮ່ວມກັບເມືອງນາຊາຍທອງ ແລະ ມີສີ່ໝູ່ບ້ານ, ບ້ານດ່ານຊີ, ບ້ານໂພນໄຊ, ບ້ານປາກແຮດ ແລະ ບ້ານນາສ້ຽວ ເຂົ້າຮ່ວມຈັດງານບຸນໜໍ່ເປເຈົ້າຂຶ້ນ. ສຳລັບກິດຈະກຳພາຍໃນງານກໍຈະມີການແຂ່ງຂັນກິລາພື້ນເມືອງຮ່ວມກັນເປັນຕົ້ນ ແຂ່ງຂັນຍິງໜ້າເກັກ ແລະ ຕີໝາກຄາງ ເພື່ອຊິງເອົາລາງວັນຈາກທາງສວນບັນດາເຜົ່າ, ໂດຍນັກກິລາຈະແມ່ນມາຈາກສີ່ບ້ານ. ພິເສດໄຮໄລຂອງງານຄືການປະກວດນາງສາວເຜົ່າມົ້ງນະຄອນຫຼວງວຽງຈັນປະຈຳປີ 2026 ມາລຸ້ນໄປນຳກັນວ່າໃຜຈະໄດ້ຄອງຕຳແໜ່ງມົງກຸດ, ສາຍສະພາຍ ແລະ ເງິນລາງວັນຫຼາຍກວ່າ 100 ລ້ານກີບ. ນອກຈາກຕຳແໜ່ງນາງສາວເຜົ່າມົ້ງນະຄອນຫຼວງວຽງຈັນແລ້ວ, ນ້ອງໆຈະໄດ້ຮ່ວມກິດຈະກຳຫຼາຍຢ່າງທາງສັງຄົມຄື ເປັນຕົວແທນພີ່ນ້ອງເຜົ່າມົ້ງທົ່ວປະເທດ, ເຮັດໜ້າທີ່ເຜີຍແຜ່ວັດທະນະທຳອັນເປັນເອກະລັກຂອງຊົນເຜົ່າມົ້ງທຸກໆແສ້ເຫຼົ່າ ອອກໄປສູ່ສາຍຕາຂອງຊາວໂລກ, ເຊິ່ງຈະຊ່ວຍສ້າງຊື່ສຽງໃຫ້ກັບສາທາລະນະລັດປະຊາທິປະໄຕປະຊາຊົນລາວຜ່ານເວທີນີ້. ເປັນຕົວແທນນາງສາວງາມຮ່ວມກັບກຸ່ມບໍລິສັດຄຳພູວົງ, ສູນກາງແນວລາວສ້າງຊາດ, ເມືອງນາຊາຍທອງ ແລະ ພາກສ່ວນນັກທຸລະກິດອື່ນໆ, ເຮັດກິດຈະກຳປຸກລະດົມທຶນຊ່ວຍສ້ອມແປງສ້າງໂຮງຮຽນໃຫ້ກັບເດັກນ້ອຍທີ່ຢູ່ເຂດຫ່າງໄກສອກຫຼີກ. ສິ່ງທີ່ສຳຄັນທີ່ສຸດ ຈະສົ່ງຜົນໃຫ້ນ້ອງໆຊອກຫາວຽກເຮັດງານທຳງ່າຍຂຶ້ນ, ມີຄຸນນະພາບຊີວິດຂອງນ້ອງໆດີຂຶ້ນ, ມີຄວາມເຂົ້າໃຈໃນການດຳລົງຊີວິດ ແລະ ຍັງມີອີກຫຼາຍໆກິດຈະກຳທີ່ຕິດພັນກັບການຊ່ວຍເຫຼືອສັງຄົມ. ໃນປີນີ້ຖືວ່າພວກເຮົາຈະເຮັດໃຫຍ່ກວ່າທຸກໆປີ ແລະ ພິເສດກວ່າທຸກໆປີ ເພາະວ່າງານໃນປີນີ້ພວກເຮົາກໍໄດ້ກະກຽມມາຢ່າງຫຼວງຫຼາຍ ບໍ່ວ່າທາງດ້ານເວທີ, ດ້ານການຕົບແຕ່ງທາງເຂົ້າ, ຕົບແຕ່ງທາງສວນໃຫ້ງາມຂຶ້ນ. ພ້ອມນັ້ນພວກເຮົາກໍເນາະ ມີລາຍການຫຼາຍຂຶ້ນເນາະ ແລ້ວກະພິເສດກໍຄືມີການສະໝັກນາງງາມ, ນັກຮ້ອງຫຼາຍຂຶ້ນ. ແນ່ນອນຄົນກໍຈະມີຫຼາຍຄົນສົນໃຈ ເພາະວ່າພວກເຮົາປີນີ້ຈະມີໃບໜ້າອັນໃໝ່ ແລ້ວກະລາງວັນກໍຫຼາຍຂຶ້ນ. ແລ້ວພ້ອມນັ້ນພວກເຮົາກໍຍັງມີ ກໍຄືປີນີ້ພວກເຮົາໄດ້ຮ່ວມນຳທັງເມືອງ ນະ ແລ້ວກະສີ່ໝູ່ບ້ານ ແລ້ວກະມີຈັດການແຂ່ງຂັນ ບໍ່ນະວ່ານອກຈາກນັກຮ້ອງນາງງາມແລ້ວ ພວກເຮົາຈະມີແຂ່ງຂັນກິລາແບບຊົນເຜົ່າ ກໍຄືມີຍິງໜ້າເກັກ, ຕີໝາກຄາງ ແລະ ອື່ນໆຫຼາຍຢ່າງທີ່ມັນແປກຈາກທຸກໆປີ. ທຸກໆປີພວກເຮົາກໍມີເນາະ ເວລານັ້ນພວກເຮົາມີແກວ່ງໄກ່, ແກວ່ງຫຍ້າຄາ, ຕຳເກົາປຽງ, ໂຍນໝາກຄອນເນາະ ຖືວ່າມີຫຼາກຫຼາຍແລ້ວ. ປີນີ້ເຮົາເພີ່ມອີກກິດຈະກຳກໍຄືຍິງໜ້າເກັກ, ຕີໝາກຄາງຕ່າງໆນີ້ ກໍເຮັດໃຫ້ມັນມີບັນຍາກາດແບບໜຶ່ງທີ່ວ່າເອົາສີ່ໝູ່ບ້ານມາແຂ່ງຂັນກັນເນາະ ເພື່ອວ່າໃຫ້ມີບັນຍາກາດແບບໃໝ່. ປີນີ້ເນາະ ພວກເຮົາຈະມີການທີ່ພັດທະນາແບບໃໝ່. ສະນັ້ນຢາກເຊີນຊວນບັນດາທ່ານເນາະ ບໍ່ວ່າແຂກທີ່ມີກຽດ ຢາກມາຮ່ວມງານພວກເຮົາໃນງານໜໍ່ເປເຈົ້າຄັ້ງນີ້ ບໍ່ວ່າຈະມາວາງສະແດງຂາຍສິນຄ້າກໍໄດ້ ມີການລະຫຼິ້ນຕ່າງໆ ກໍມາຮ່ວມນຳພວກເຮົາໄດ້. ພ້ອມນັ້ນແລ້ວ ພວກເຮົາຢາກໃຫ້ບັນດາທ່ານມາເນາະ ມາເຊຍບັນດານັກຮ້ອງນາງງາມເຮົາເນາະ ເພາະວ່າປີນີ້ເຮົາຈະໄດ້ນາງງາມເນາະ ຖືວ່າມີໃບໜ້າໃໝ່ ແລະກະງາມເນາະ ແລະກະນັກຮ້ອງກະສຽງດີກະຫຼາຍຄົນ. ສະນັ້ນມາຊົມມາເຊຍ ແລະພິເສດກະຄືໃນສາມມື້ທີ່ພວກເຮົານີ້ຢູ່ນີ້ ພວກເຮົາຈະບໍ່ໄດ້ເກັບຄ່າທາງເຂົ້າເນາະ ພິເສດວ່າໃຫ້ແຂກມີກຽດເຂົ້າມາຮ່ວມງານໃຫ້ຫຼາຍທີ່ສຸດເນາະ. ພ້ອມນັ້ນກໍຍັງມີເນາະ ຫຼາຍຢ່າງທີ່ໃຫ້ບັນດາຊົມເບິ່ງອີກ ກໍຄືພວກເຮົາມີເນາະ ສວນເຮົາໄດ້ພັດທະນາມາຫຼາຍຢ່າງ ກໍຄືໃນສວນບັນດາເຜົ່າ ພວກເຮົາຈະມີຫຼາຍສີສັນ ຖ້າທ່ານບໍ່ມາ ທ່ານຈະພາດທີ່ສຸດເລີຍ. ສະນັ້ນຢາກເຊີນຊວນໃຫ້ ໃຫ້ມາຊົມມາເຊຍໃຫ້ມັນໄດ້. ຂໍຂອບໃຈ. ສຳລັບກິດຈະກຳການປະກວດນັກຮ້ອງສຽງດີເຜົ່າມົ້ງນັ້ນ, ເຫດຜົນຫຼັກໃນການຈັດກິດຈະກຳນີ້ແມ່ນເພື່ອໃຫ້ນ້ອງໆ ໜຸ່ມໆ ສາວໆ ເຜົ່າມົ້ງ ມີເວທີໄດ້ສະແດງອອກຢ່າງສົມກຽດໃນດ້ານທັກສະການຮ້ອງເພງ, ການສະແດງບົດບາດສົມມຸດ ແລະ ການສະແດງອອກຄວາມກ້າຫານ, ພ້ອມທັງສົ່ງເສີມວັດທະນະທຳດ້ານອາພອນເສື້ອຜ້າ, ການສະແດງອອກສິລະປະທີ່ດຶງດູດຈິດວິນຍານຂອງຜູ້ຊົມ, ຜູ້ຟັງ, ເຊິ່ງສາມາດຜ່ານສູ່ຮອບຊິງຊະນະເລີດໄດ້ ກໍຈະມີໂອກາດສ້າງຕົນເອງໃນອະນາຄົດ ແລະ ຍັງສາມາດສ້າງປະໂຫຍດໃຫ້ແກ່ຕົນເອງ ແລະ ສັງຄົມຕໍ່ໆໄປ.